ພໍ້ກັນອີກເທື່ອໜຶ່ງ ຫຼັງຈາກທີ່ເຮົາໄດ້ຮຽນຮູ້ການນຳໃຊ້ລາຍຟຣີແຮນ. ໃນວິດີໂອນີ້ເຮົາຊິມານຳໃຊ້ເຣັກແທງເກິນເນາະ ເຣັກແທງເກິນນີ້ເນາະ ການສ້າງພາບສອງມິຕິດ້ວຍຄຳສັ່ງເຣັກແທງເກິນ. ແນ່ນອນວ່າປຸ່ມຄີລັດກໍແມ່ນໂຕ R ຢູ່ໃນຄີບອດເນາະ. ຢ່າງເຊັ່ນ ເຮົາກົດທີ່ສະເປສບາ ຫຼື ເຊເລັກຊັນເນາະ ໜຶ່ງຄັ້ງ, ເຮົາຕ້ອງການເຂົ້າເຣັກແທງເກິນໂດຍບໍ່ຕ້ອງຊີ້ໃສ່ນີ້ເນາະ, ກົດໂຕ R ໜຶ່ງຄັ້ງກໍຈະໄດ້ເຣັກແທງເກິນ. ວິທີການນຳໃຊ້ ຫຼັງຈາກເຂົ້າຄຳສັ່ງເຣັກແທງເກິນຮຽບຮ້ອຍແລ້ວ ກົດທີ່ຈຸດໃດຈຸດໜຶ່ງ ແລ້ວລາກໄປເລີຍເນາະ, ລາກໄປ ບໍ່ຕ້ອງກົດເມົາສ໌ຄ້າງໄວ້, ວາງ, ກົດໃສ່ຈຸດໜຶ່ງ ວາງ, ກົດໃສ່ ລາກໄປ ວາງ, ກົດໃສ່ ລາກໄປ ວາງ, ກໍຊິປະມານນັ້ນເນາະ. ອີກວິທີໜຶ່ງ ຫຼັງຈາກທີ່ເຮົາຮູ້ວິທີສ້າງແລ້ວ ເຮົາມາກຳນົດຂະໜາດ ສ້າງແລ້ວໃສ່ຂະໜາດຄວາມກວ້າງຄວາມຍາວພ້ອມ. ກົດທີ່ເຣັກແທງເກິນເຊັ່ນເກົ່າ, ດຶງ ຄລິກບາດໜຶ່ງ ລາກໄປ ແລ້ວພິມຕົວເລກໃສ່ເລີຍ, ວາງມືອອກຈາກເມົາສ໌ແລ້ວພິມຕົວເລກໃສ່, ຢ່າງເຊັ່ນ 5 ຄຳມາ ຫຼືວ່າ 5 ຈຸດ ແລ້ວກໍພິມ 5. ໃນທີ່ນີ້ເຮົາໄດ້ເລືອກເທັມເພລດເປັນແມັດຢູ່ແລ້ວ, ຖ້າວ່າເຮົາພິມ 5 ແລ້ວຈຸດ 5 ກົດເອັນເທີໜຶ່ງຄັ້ງ ເຮົາຈະໄດ້ 5 ແມັດຄູນ 5 ແມັດ. ຖ້າຫາກວ່າມັນນ້ອຍເກີນໄປ ເຮົາຢາກຊູມໃຫຍ່ໆ ດັ່ງທີ່ເຮົາເຄີຍເວົ້າກັນມາກ່ອນໜ້ານີ້, ກົດໃສ່ຊູມເອັກເທັນ ມັນຈະຂຶ້ນມາເນາະ ມັນຈະຂຶ້ນມາໃຫຍ່ໆໃຫ້ເຮົາເຫັນເລີຍເນາະ. ລອງແທກລອງເບິ່ງ, ເຂົ້າທີ່ໄດເມັນຊັນ ກົດທີ່ຈຸດເອັນພອຍນີ້ເນາະ, ຈຸດທຳອິດ ແລ້ວກໍຈຸດທີສອງ ດຶງມາ 5 ແມັດເນາະ. ກໍລະນີເຮົາເຂົ້າໄດເມັນຊັນຢູ່ແລ້ວ, ຖ້າເຮົາບໍ່ທັນໄດ້ກຣຸບເນາະ, ເຮົາສາມາດຊີ້ໃສ່ເສັ້ນ ເພາະວ່າເຮົາບໍ່ທັນໄດ້ເມກກຣຸບ, ດຶງອອກໄປເລີຍ ກໍຈະໄດ້ໄດເມັນຊັນຄືກັນ. ຫຼືເຮົາຈະໃຫ້ໄດເມັນຊັນຊີ້ໃສ່ອີກ, ຊີ້ໃສ່ເສັ້ນນີ້, ດຶງຂຶ້ນໄປຕາມແກນເທິງກໍໄດ້ຄືກັນ, ຕາມແກນຂຽວເນາະ, ແກນ X Y Z ຕາມເຮົາໄດ້ເວົ້າກັນ, ຕາມແກນ Z ເນາະ. ຖືວ່າການແນະນຳການໃສ່ເຣັກແທງເກິນກໍຊິປະມານນັ້ນເນາະ. ການແນະນຳຄືນອີກ ການໃສ່ໄດເມັນຊັນເນາະ, ກົດໃສ່ທີ່ໄດເມັນຊັນ ກົດຈຸດທີໜຶ່ງ ກົດຈຸດທີສອງຂອງເສັ້ນ ແລ້ວດຶງອອກມາກໍຈະໄດ້ເນາະ. ກໍລະນີເຮົາຢາກໃຫ້ຂຶ້ນດ້ານເທິງ ກົດໃສ່ເສັ້ນເລີຍກໍໄດ້ ເພາະວ່າເຮົາໄດ້ເຂົ້າໄດເມັນຊັນຢູ່ແລ້ວ, ດຶງຂຶ້ນແກນເທິງເລີຍກໍຈະໄດ້ເຊັ່ນດຽວກັນເນາະ. ຖືວ່າການແນະນຳການນຳໃຊ້ເຣັກແທງເກິນ ແລະ ການໃສ່ໄດເມັນຊັນກໍຊິມີສ່ຳນັ້ນເນາະ. ແຕ່ວ່າຍັງມີອີກວິທີໜຶ່ງ ເຮົາຢາກນຳໃຊ້ ເຊັ່ນວ່າ ເຮົາຊິສ້າງເຣັກແທງເກິນຄືກັນ ແຕ່ເຮົາຕ້ອງສ້າງໄປຕາມແກນສີແດງ ແກນສີຟ້າ. ດຽວນີ້ເຮົາສ້າງຢູ່ຕາມແກນນີ້ເນາະ, ເຊິ່ງຮູບພາບມັນນອນຢູ່ໃນແນວລະນາບເນາະ. ຖ້າເຮົາຕ້ອງການໃຫ້ມັນຂຶ້ນມາທາງຕັ້ງຈັ່ງຊີ້ເນາະ, ທາງຕັ້ງຈັ່ງຊີ້ ເຮົາຊິເຮັດແນວໃດ? ເຮົາມາເບິ່ງນຳກັນເລີຍ. ກ່ອນອື່ນໝົດໃຫ້ເຮົາອີເຣເຊີໂຕເກົ່າຖິ້ມກ່ອນເນາະ, ອີເຣເຊີໂຕເກົ່າຖິ້ມກ່ອນ ຄືເຂົ້າທີ່ເຊເລັກ ຫຼືກົດສະເປສບາ ທາສີ ແລ້ວກົດດິນສໍລົບ ກົດເຄື່ອງໝາຍລົບ ລູບໄປເລີຍ, ຄລິກເມົາສ໌ຄ້າງ ລູບຕາມເສັ້ນທີ່ເຮົາຕ້ອງການລຶບເນາະ, ລູບໃຫ້ຂຶ້ນສີຂຽວ ສີຟ້າເນາະ ຂໍໂທດ. ກໍຈະລົບ ພໍແຕ່ວາງກໍຈະລົບຖິ້ມໄດ້ແນ່ນອນ. ບາດນີ້ໃນກໍລະນີທີ່ເຮົາສ້າງເຣັກແທງເກິນນັ້ນ, ກັບມາທີ່ເຣັກແທງເກິນຄືນອີກເທື່ອໜຶ່ງ, ຄລິກແລ້ວວາງ, ອັນນີ້ແມ່ນໄປຕາມແກນ ແກນໃດ? ແກນສີແດງ. ດຽວນີ້ແມ່ນເຮົາສ້າງໄປຕາມແນວແກນສີແດງ ແລະ ແກນສີຂຽວ ເອີ້ນວ່າ X ແລະ Y ເຊິ່ງມັນຈະຊີ້ຢູ່ແລ້ວວ່າ X ຕົວນີ້ແມ່ນແກນ X ແກນ Y. ກໍລະນີເຮົາຢາກສ້າງໄປທາງ Y ແລະ Z ເຮົາຊິເຮັດຈັ່ງໃດ? ກົດທີ່ເຣັກແທງເກິນ ຂໍອະນຸຍາດກົດທີ່ເຣັກແທງເກິນ. ຈາກນັ້ນໃຫ້ເຮົາກົດລູກສອນຢູ່ໃນຄີບອດ, ລູກສອນສີ່ທິດ, ກົດມາທີ່ຂ້າງສີຂຽວ, ມັນຈະຂຶ້ນໄປຕາມແນວດິ່ງ, ກົດວາງ, ໃສ່ຂະໜາດກໍເຊັ່ນດຽວກັນ. ກົດອີກຄັ້ງໜຶ່ງ, ກົດອີກຄັ້ງໜຶ່ງ ດຶງອອກໄປ ແລ້ວປ່ຽນແກນມາເປັນແກນສີແດງ ກໍຈະໄດ້. ກົດອີກບາດໜຶ່ງ ລາກໄປກ່ອນກໍໄດ້, ກົດປ່ຽນແກນ, ພິມຂະໜາດໃສ່ 6,6 ເອັນເທີ, ຊູມລອງເບິ່ງ, ເຮົາກໍຈະໄດ້ຮູບພາບມາທາງແກນສີແດງ ເຊິ່ງໃສ່ໄດເມັນຊັນ ແມ່ນແທ້ບໍ່ວ່າ 6. ເນາະ ຫົກເນາະ ກະຊິປະມານນີ້ເນາະ. ໝາຍຄວາມວ່າເຮົາສາມາດສ້າງໄປຕາມແກນຕ່າງໆໄດ້. ທວນຄືນອີກເທື່ອໜຶ່ງເນາະ select delete ທີ່ແປ້ນພິມຖິ້ມ ເຂົ້າໄປທີ່ rectangle rectangle ນີ້ເນາະ. ອັນທຳອິດຂ້າພະເຈົ້າດຶງໄປຕາມແກນສີແດງ ແລະ ແກນສີຂຽວ ກົດວາງ. ກໍລະນີຂ້າພະເຈົ້າຢາກສ້າງໄປທີ່ແກນອື່ນ ກົດໜຶ່ງຄັ້ງ ແລ້ວກໍກົດລູກສອນຂ້າງນັ້ນ ຂ້າງຂວາ ຈະເປັນແກນສີແດງ ຖ້າສ້າງມາທາງແກນສີແດງເນາະ ກົດວາງໜຶ່ງຄັ້ງ. ກໍລະນີຂ້າພະເຈົ້າກົດລາກອີກໜຶ່ງຄັ້ງ ກົດລູກສອນຂຶ້ນເທິງ ເປັນສີຟ້າແມ່ນບໍ່? ກົດລູກສອນເບື້ອງຂວາ ເປັນສີແດງ ຊ້າຍ ກົດລູກສອນເບື້ອງຊ້າຍເປັນສີຂຽວ ວາງ. ກະຊິປະມານນີ້ເນາະ ໃຫ້ເຂົ້າໃຈວິທີສ້າງ ມັນຈະບໍ່ໄດ້ສ້າງແຕ່ມຸມດຽວ ສາມາດສ້າງໄດ້ທຸກໆແນວເນາະ ໃນສາມແກນນີ້ເນາະ. ສາມແກນກະຄື ນີ້ ນີ້ ແລະກະນີ້ເນາະ. ໃຫ້ເຮົາເຂົ້າໃຈ x y z ຕາມທີ່ເຮົາໄດ້ເຄີຍລົມກັນມາກ່ອນໜ້ານັ້ນເນາະ. ຖືວ່າມາຮອດນີ້ ການແນະແນວແນະນຳກ່ຽວກັບການນຳໃຊ້ rectangle ກໍຊິເບິດປະມານສ່ຳນັ້ນເນາະ. ຂໍອະນຸຍາດຈົບວິດີໂອນີ້ເນາະ ຫວັງວ່າຄືຊິເປັນປະໂຫຍດແກ່ທ່ານບໍ່ຫຼາຍກໍໜ້ອຍເນາະ. ຂໍຂອບໃຈ.